ສະບາຍດີເນາະ, ບາດນີ້ເຮົາກະມາຕໍ່ບົດຮຽນຈາກບົດຮຽນທີ່ແລ້ວ ທີ່ເຮົາສ້າງກ່ອງຂໍ້ມູນເຊບໄຟລ໌ ການຈັດເກັບຂອບເຂດຕ່າງໆເນາະ. ບາດນີ້ເຮົາຊິມາສ້າງເຊບໄຟລ໌ຢູ່ໃນກ່ອງການນຳໃຊ້ດິນປັດຈຸບັນເນາະ, ໂດຍໃຫ້ເຮົາດັບເບິນຄລິກທີ່ CLU ນີ້ ແລ້ວກໍນິວເນາະ ເປີເຊີນໍ ຈີໂອ ດາຕາເບສເນາະ, ໃຫ້ໃສ່ເປັນ CLU ຄືກັນເນາະ, ຄືກັນກັບໂຟນເດີບ່ອນຈັດເກັບເນາະ. ໃນກ່ອງ CLU ນີ້ ເຮົາຈະດັບເບິນຄລິກເຂົ້າໄປເນາະ ແລ້ວກໍນິວ ຟີເຈີກາດເນາະ, ຕົວນີ້ໃຫ້ໃສ່ເປັນ CLU ຄືກັນເນາະ, ຄວາມໝາຍວ່າການນຳໃຊ້ດິນປັດຈຸບັນເນາະ. ມັນຈະຄ້າຍໆກັນກັບສ້າງບາວເດຣີເນາະ, ແຕ່ມັນຈະມີຊັບແຄັດ ພວກຊື່ ລະຫັດສີ ລະຫັດອີ່ຫຍັງຕ່າງໆເນາະ. ເຮົາກໍຈະເນັກໄປ ໂຊນ 47 ເນາະ ແລ້ວກໍຄລິກເນັກ. ໃຫ້ເຮົາຊອດເອົາຊື່ຢູ່ບາວເດຣີມາໃສ່ຄືເກົ່າເນາະ, ມັນຈະມີຕອນດິນແຕ່ລະຕອນ ມັນຈະມີ P ໂຄດ V ໂຄດ D ໂຄດ ລະຫັດແມກ ລະຫັດແຂວງ ລະຫັດເມືອງ ລະຫັດບ້ານຫຍັງຕ່າງໆເນາະ, ໃຫ້ເຮົາອິມພອດເອົາມາໃສ່ໂຕບາວເດຣີນີ້ເນາະ. ການສ້າງໂຕຈັດ ໂຕປັດຈຸບັນນີ້ເນາະ ແມ່ນມັນຈະມີຫ້ອງຊັບແຄັດ ID ກັບຊັບແຄັດຄໍເລີມາເພີ່ມເນາະ. ໂດຍເປັນຫຍັງ ຊັບແຄັດ ID ນີ້ແມ່ນຫຍັງ ຊັບແຄັດຄໍເລີນີ້ແມ່ນຫຍັງເນາະ. ຊັບແຄັດ ID ແມ່ນຂ້າພະເຈົ້າຈະເປີດລະຫັດຂອງຕາບີໃຫ້ເບິ່ງກ່ອນເນາະ, ເພາະວ່າເຮົາໃຊ້ຂໍ້ມູນຂອງສີ ແລະ ລະຫັດຂອງຕາບີເນາະ ຂອງກະສິກຳເນາະ. ສົມມຸດວ່າລະຫັດສີຈະມີຄ້າຍໆແນວນີ້ເນາະ, ຊັບແຄັດ ID ແມ່ນຫຍັງເນາະ ນີ້ເນາະ. ຕົວນີ້ແມ່ນລະຫັດ ກ່ອງລະຫັດສີທີ່ເຮົາຈະກັອບໃຫ້ເນາະ. ຊັບແຄັດ ID ແມ່ນຫຍັງເນາະ ຊັບແຄັດ ID ຈະແມ່ນໂຕນີ້ເນາະ ແມ່ນລະຫັດເນາະ. ເມື່ອເວລາເຮົາ ແມ່ນໂຕນີ້ເນາະ ແມ່ນໂຕນີ້ ໂຕນີ້ເນາະ. ເຮົາຈະສ້າງລະຫັດໂຕນີ້ເນາະ. ເມື່ອເວລາເຮົາແຕ້ມດິນ ເຮົາຈະໃສ່ ຄືຕົວຢ່າງ ເມື່ອເວລາເຮົາແຕ້ມແລ້ວ ມັນຈະຖືກດິນກັນ ດິນຄຸ້ມຄອງທົ່ວໄປ ເຮົາກໍຈະໃສ່ລະຫັດນີ້ເຂົ້າໄປໃນຫ້ອງຊັບແຄັດ ID ເນາະ ກັບຊັບແຄັດຄໍເລີຫັ້ນ ເພື່ອເວລາເຮົາຈະຊອດຢູ່ໃນບົດຮຽນຕໍ່ໄປ ມັນຈະຊອດເອົາຂໍ້ມູນພວກນີ້ມາເລີຍ ໂດຍເຮົາບໍ່ໄດ້ພິມເນາະ ເນາະ ກໍຊິພໍເຂົ້າໃຈເນາະ. ເຮົາກໍມາສ້າງເນາະ ໃຫ້ເບິ່ງຕາມວິທີເນາະ ຊັບແຄັດ ID ຊັບ CA ແຄັດ ສະແລັດ ID ເນາະ. ໂຕຊັບແຄັດ ID ແມ່ນເຮົາຈະຊອດເອົາຊື່ເນາະ ຊື່ຢູ່ໃນຕາລາງນີ້ເນາະ. ເມື່ອເວລາເຮົາພິມ ເວລາເຮົາແຕ້ມ ເຮົາໃສ່ແຕ່ລະຫັດໂຕນີ້ເຂົ້າໄປເນາະ ລະເວລາເຮົາຊອດຊື່ ມັນຈະອອກມາເບິດເນາະ ຊື່ໂຕນີ້ ລະຫັດໂຕນີ້ເນາະ ພວກນີ້ເນາະ. ບໍ່ຈຳເປັນຕ້ອງໄດ້ສ້າງພວກນີ້ເນາະ ບໍ່ຈຳເປັນຕ້ອງໄດ້ສ້າງພວກນີ້. ເນາະ ໂຕຊັບແຄັດ ID ນີ້ໃຫ້ເຮົາປ່ຽນເປັນລອງເກີເນາະ ແມ່ນໂຕຂຽນຍາວເນາະ ລອງເກີ. ແລ້ວກໍຊັບແຄັດຄໍເລີ ໂຕພິມ ໂຕຂຽນນ້ອຍ ໂຕໃຫຍ່ ໃຫ້ພິມຕາມຂ້າພະເຈົ້າເລີຍເນາະ ໃຫ້ເບິ່ງຕາມຂ້າພະເຈົ້າເລີຍ. ຊັບແຄັດຄໍເລີເນາະ ໂຕຊັບແຄັດຄໍເລີນີ້ໃຫ້ປ່ຽນເປັນເທັກເນາະ ໃຫ້ໃສ່ຄວາມຍາວປະມານ 500 ເນາະ ຫຼືວ່າຫຼາຍເທົ່າໃດແຮ່ງດີເນາະ ສູງສຸດມັນໄດ້ປະມານ 1000 ເນາະ. ແລ້ວກໍ Finish ເນາະ. ກະຖືວ່າສຳເລັດເນາະ ການສ້າງ ການເຊບໄຟລ໌ ການນຳໃຊ້ດິນປັດຈຸບັນເນາະ. ບັດນີ້ ຢູ່ໃນກ່ອງປັດຈຸບັນ ກ່ອນເຮົາຊິແຕ້ມໄດ້ ເຮົາກໍຕ້ອງໄດ້ສ້າງເສັ້ນທາງສາຍນ້ຳກ່ອນເນາະ ເພື່ອເຮົາຈະສ້າງເສີມເມື່ອເວລາເຮົາຈະແຕ້ມງ່າຍຂຶ້ນເນາະ. New Feature Card ຄືຕົວຢ່າງສາຍນ້ຳເນາະ ເຮົາໃສ່ພາສາລາວເລີຍ ໃຫ້ເລືອກເອົາເປັນລາຍເນາະ. ການສ້າງຕົວນີ້ແມ່ນຄວາມໝາຍວ່າເຮົາຈະສ້າງເປັນເສັ້ນທຽບຊື່ໆເນາະ ຄືຕົວຢ່າງວ່າ ແຜນທີ່ເຮົາເປັນແນວນີ້ເນາະ ເຮົາຈະເອົາເສັ້ນລາຍຕົວທີ່ເຮົາສ້າງຕົວນີ້ເນາະ ແຕ້ມກ່ອນ ຄືຕົວຢ່າງທາງເປັນແນວນີ້ ເຮົາຈະແຕ້ມກ່ອນ ແລ້ວເມື່ອເວລາເຮົາຈະບັບເຟີ ບັບເຟີເຂົ້າມາໃສ່ຕົວນີ້ເນາະ. ເລືອກໂຊນ 47 Next ຕົວນີ້ແມ່ນບໍ່ໃສ່ລາຍລະອຽດຫຍັງກໍໄດ້ເນາະ ເພາະວ່າມັນເປັນເສັ້ນສຳຮອງ ເມື່ອເວລາເຮົາແຕ້ມແລ້ວ ເຮົາກໍລຶບອອກ ແລ້ວກໍ New ເສັ້ນທາງ ສາມາດເພີ່ມເຂົ້າໄດ້ເນາະ ຖ້າມີອັນອື່ນຂຶ້ນ ຄືຕົວຢ່າງທາງລົດໄຟກໍສາມາດເພີ່ມເຂົ້າໄດ້ເນາະ. ແລ້ວກໍໂຊນ 47 Next ໄປເນາະ Next ແລ້ວກໍ Finish ເນາະ. ກໍຖືວ່າສຳເລັດເນາະ ການສ້າງໂຕປັດຈຸບັນເນາະ. ໂຕເສັ້ນສອງເສັ້ນນີ້ແມ່ນຕົວຢ່າງ ເສັ້ນຕົວຢ່າງຊື່ໆເນາະ ເມື່ອເວລາເຮົາແຕ້ມມັນຈະງ່າຍຂຶ້ນເນາະ ມັນຈະມີວິທີການແຕ້ມຕື່ມ ຂ້າພະເຈົ້າຈະສອນວິທີການແຕ້ມຕື່ມເນາະ. ບັດນີ້ເຮົາມາສ້າງການກ່ອງ ການນຳໃຊ້ ການຈັດສັນເນາະ. ກ່ອງການຈັດສັນນີ້ກະຄ້າຍໆດຽວກັນເນາະ ຄ້າຍໆດຽວກັນກັບສ້າງກ່ອງນີ້ເນາະ. ວິທີການສ້າງກະໃຫ້ເຮົາຄລິກເຂົ້າໄປໃນກ່ອງເນາະ ແລ້ວກໍ New Positional Geodatabase ຄືເກົ່າເນາະ. ໃຫ້ໃສ່ຊື່ຕົວເກົ່າເນາະ FLUMZ ຄືເກົ່າເນາະ. ສ້າງຄ້າຍໆກັນເນາະ ແລ້ວກໍ New ເຂົ້າໄປໃນກ່ອງນັ້ນເນາະ ແລ້ວກໍ New Feature Card FLUMZ ເນາະ ສ້າງຄ້າຍໆກັນ ໃຫ້ເປັນໂປລີກອນເນາະ ແລ້ວກໍເລືອກໂຊນທີ 47 ແລ້ວກໍ Next ແລ້ວເຮົາກໍ Import ເອົາມາຄືເກົ່າເນາະ Import ເອົາລາຍລະອຽດເນາະ ເນາະ. ມັນຈະຕ່າງຈາກປັດຈຸບັນໜ້ອຍໜຶ່ງເນາະ ເຊບໄຟລ໌ປັດຈຸບັນ ໂຕປັດຈຸບັນຢູ່ໃນ Excel ນີ້ ມັນຈະບໍ່ມີ Z ເນາະ ນີ້ຕົວນີ້ເນາະ ໂຕປັດຈຸບັນເນາະ ແມ່ນລະຫັດສີເນາະ CLUFC ເນາະ ມັນຈະບໍ່ມີ Z Subcat ID ຊື່ໆເນາະ ແຕ່ເມື່ອເວລາເຮົາຈັດສັນມາ ມັນຈະມີ Z ຢູ່ທາງທ້າຍເນາະ ມັນຈະຕ່າງກັນໜ້ອຍດຽວເນາະ ນີ້ກໍເຮົາປ່ຽນຊື່ມັນຊື່ໆເນາະ ເຮົາກໍມາເພີ່ມ Subcat ID Subcat Z ເນາະ ID ໃຫ້ພິມຕາມຂ້າພະເຈົ້າເລີຍເນາະ Subcat Z ID ເຮົາຈະມາຊອດເອົາຕົວລະຫັດພວກນີ້ຕ່າງໆ ເມື່ອເວລາເຮົາໃສ່ລະຫັດຖືກເນາະ. ແລ້ວກໍຕົວນີ້ໃຫ້ປ່ຽນເປັນຄືກັນເນາະ ຄືກັນກັບປັດຈຸບັນ ໃຫ້ໃສ່ເປັນ Long ຄືເກົ່າເນາະ ແລ້ວກໍ Subcat Z ຂີດ Color ເນາະ ຕົວນີ້ມັນຈະຊອດສີ ຊອດສີໃສ່ເປັນ Text ເນາະ ຕົວຂຽນເຮົາໃສ່ປະມານ 500 ເນາະ. ແລ້ວກໍ Finish ເນາະ ກໍຄືກັນເນາະ ແລ້ວກໍສ້າງ new feature card ສາຍນ້ຳເສັ້ນທາງຄືກັນເນາະ ຕົວຢ່າງເສັ້ນທາງເນາະ ເຮົາຈະແຕ້ມງ່າຍຂຶ້ນ ແລ້ວວິທີການແຕ້ມຈັ່ງໃດຈະສອນຕື່ມເນາະ ໃນວິດີໂອຕໍ່ໄປ. New feature card ຄືເກົ່າເນາະ ສາຍນ້ຳ ສາຍນ້ຳເປັນລາຍເນາະ ໃຫ້ເລືອກເປັນລາຍ ເມື່ອກີ້ຂ້າພະເຈົ້າຫຼົງເນາະ. ໃຫ້ຕິກອອກເນາະ ເສັ້ນທາງນີ້ ໃຫ້ delete ອອກ ໃຫ້ເຮົາຄລິກ delete ອອກໄດ້ເນາະ ສ້າງໃໝ່ກໍໄດ້ New feature card ເສັ້ນທາງ ໂຕນີ້ແມ່ນໂຕແຕ້ມຫຼິ້ນຊື່ໆເນາະ ແລ້ວເມື່ອເວລາເຮົາສົ່ງຂໍ້ມູນນີ້ ເຮົາກໍລຶບອອກໄດ້ ນີ້ເນາະ ໂຕແຕ້ມຫຼິ້ນຊື່ໆ ກະຖືວ່າສຳເລັດເນາະ ການສ້າງ shapefile ໃນສາມກ່ອງນີ້ເນາະ ຄືເຮົາອະທິບາຍທຳອິດວ່າເຮົາຈະສ້າງ shapefile ຢູ່ພຽງແຕ່ສາມກ່ອງນີ້ ເພື່ອຈະແຕ້ມຂອງບ້ານໜຶ່ງເນາະ. ກໍຂໍຂອບໃຈເນາະ ມີອັນໃດບໍ່ຄົບຖ້ວນ ເຮົາກໍຈະມີການຝຶກອົບຮົມກັນຕື່ມເນາະ ອະທິບາຍສອນຕື່ມໃນການຝຶກອົບຮົມເນາະ.